ເຈົ້າ ສະບາຍດີພີ່ນ້ອງ, ບັດນີ້ຈະມາເວົ້າເຖິງການກະເສດຕະກອນເນາະພີ່ນ້ອງ ຢູ່ບ້ານນອກຄອກນາເຮົາເດີ. ອັນນີ້ເດີແມ່ນທາງບ້ານນອກຂອງພວກເຮົາ ສະເພາະການເກັບກ່ຽວ ຫຼັງຈາກທີ່ວ່າພວກເຮົາທີ່ວ່າໄດ້ດຳນາມາ ກໍລໍຄອຍມາຮອດ 3 ເດືອນເນາະພີ່ນ້ອງ. ຕົກລະດູນີ້ແມ່ນພ້ອມກັນໄດ້ເກັບກ່ຽວແລ້ວ, ແຕ່ບາງບ່ອນກໍຍັງບໍ່ທັນໄດ້ແລ້ວເດີ ເພາະວ່າມັນເປັນເຂົ້າງັນເນາະ ບໍ່ແມ່ນເຂົ້າກາງ. ເຂົ້າກາງນີ້ຖືວ່າກ່ຽວແລ້ວໄປນຳແລ້ວ, ລົມພັດວນເຂົ້າໂອນເອນໄປມາພີ່ນ້ອງເອີຍ. ຈັ່ງຊີ້ແຫຼະ ເພິ່ນວ່າທຳມະຊາດບ້ານນອກບ້ານນາເນາະ. ຈັ່ງວ່າເຮົາຢູ່ແຖວທົ່ງໄຮ່ທົ່ງນາກໍມີຄວາມເບີກບານມ່ວນຊື່ນນຳທົ່ງໄຮ່ທົ່ງນາພີ່ນ້ອງ. ເວລາລົມພັດລົມຕີມາ ໂອ້ຍ ເດືອນ 11 12 ເນາະ ລົມພັດວອຍໆເຂົ້າມາ ສຽງນົກຈັນແວ່ນຮ້ອງແຈດໆຈອດໆຢູ່ ໂອ້ ຄັກໃດ໋ພີ່ນ້ອງເອີຍ. ລະດູການເພິ່ນວ່າ ຍາມຊ່ວງນີ້ແມ່ນນອນໄຮ່ນອນນາແລ້ວ ປະຊາຊົນບ້ານເຮົາຫັ້ນນາ ຈຸໃຜຢູ່ບ້ານນອກບ້ານນາເນາະ. ມື້ນີ້ໄດ້ເຫັນວ່າມີລົມ ເຫັນວ່າມັນມືດເນາະ. ຍັງບໍ່ທັນໂທຖາມ ໂທຖາມເບິ່ງສາກ່ອນ. ໂອ້ ບໍ່ລົງ ບໍ່ລົງ. ສະນັ້ນແລ້ວ ທາງຕາສິລາກໍແມ່ນໄດ້ໄປເກັບພາບເນາະ ບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ. ພໍໄດ້ໃຫ້ເບິ່ງໃຫ້ເຫັນນຳກັນເດີ ຢູ່ທັງເມືອງໄທເມືອງລາວ ຢູ່ຕ່າງປະເທດກໍດີພີ່ນ້ອງ ໃຫ້ໄດ້ເຫັນນຳຕາສິລາ. ຄັນເວົ້າແລ້ວກໍເອົາເປັນໜ່ວຍຂ່າວສານປະຈຳບ້ານລາວ ຕາສິລາລາວເຮັດຫັ້ນນາ ເພື່ອມວນຊົນທົ່ວໄປພີ່ນ້ອງ ເພື່ອພວກພີ່ພວກນ້ອງເນາະ ຢູ່ບ່ອນອື່ນບ່ອນໄກ ຢູ່ເມືອງໄທເມືອງລາວ ຢູ່ຝຣັ່ງອັງກິດ ຄັນເຫັນແລ້ວກໍແຊໆ ຊ່ອຍແຊຊ່ອຍເຊຍລາວແດ່ເດີພີ່ນ້ອງເດີ. ຖ່າຍເອົາຄົນກ່ຽວເຂົ້າ ກາງຫັ້ນມີແຕ່ເຂົາເອົາຈັກຕັດ. ສົ່ງໄປວຽງບໍ່? ໂອ້ ມັນຊິເວົ້າວຽງບໍ່ ສົ່ງໄປທົ່ວທີບ. ແລ້ວສາຍລົມມັນໄປໃສບັດນີ້ ຄືບໍ່ພັດມາ? ນີ້ລົມພັດມາແລ້ວບັດນີ້. ໂອ້ ເຢີ ຈັ່ງຊີ້ແຫຼະ. ແຕ່ງພາບເຮັດນ້ຳຖ້ວມແລ້ວຂີ່ເຮືອເລາະເບິ່ງບັດນີ້. ໂອ້ຍ ຍ່າງໄປທຳນຳຄັນນາ. ໂອ້ ໂອ້ ຊິລົ້ມ ຊິລົ້ມ ລົມພັດ ລົມພັດ. ນ້ຳໃສໄຫຼເຢັນ ຕາມທົ່ງໄຮ່ທົ່ງນາ. ນີ້ຕອນນີ້ຖືວ່າຫົວລົມກຳລັງພັດອອກມາພີ່ນ້ອງເອີຍ. ພາມາຢືນເບິ່ງນ້ຳ ນ້ຳໃສໆ ຢູ່ໃນໜອງສາເນາະ. ນັ້ນໆ ມີພວກເຮືອ ນປຂ. ຕອນນີ້ແມ່ນລະດູການເກັບກ່ຽວເຂົ້ານາປີ. ໂອ້ຍ ຄອຍລົງທົ່ງນາ. ໂອ້ຍ ທາງນັ້ນກຳລັງກ່ຽວເຂົ້າ. ບັດນີ້ບໍ່ມີຫຍັງເຮັດ ໂອ້ຍ ມາເບິ່ງເພິ່ນນີ້ລອຍນ້ຳຢູ່ທົ່ງໄຮ່ທົ່ງນາ ເຫັນບໍ່ນີ້? ໂອ້ຍ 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 ກໍເປັນຕາເບິ່ງໄດ໋ ນັ້ນໆໆ ນີ້ໆ ແນ່ ໄຕ່ລົງນ້ຳແລ້ວບັດນີ້. ໂອ້ຍ ເດີຍ ນັ້ນ ນີ້ ເຫັນບໍ່? ນັ້ນ ນີ້ ໂອ້ຍ ວ່າເປັດເພິ່ນຄືຄໍຍາວເນາະ ຄືຊິແມ່ນຫ່ານຕາມເບິ່ງນີ້. ພາມາເບິ່ງພີ່ນ້ອງ ບັນຍາກາດຍາມເຊົ້າໆເນາະ ຕາມທົ່ງໄຮ່ທົ່ງນາ. ອັນນີ້ກໍຂໍອະນຸຍາດບາດຄຳເດີພີ່ນ້ອງເດີ ສຽງທີ່ວ່າບໍ່ຊັດບໍ່ເຈນ ມີສຽງຈອດໆແຈດໆ ແມ່ນສຽງຫຍັງວ່າຊັ້ນ ສຽງລົມພີ່ນ້ອງເອີຍ ຂອງ ເພາະວ່າຍາມເດືອນ 11 12 ເນາະ ຕາສິລາລາວກໍພາເລາະເບິ່ງນຳໜອງ ໜອງສະ ລ້ຽງປູລ້ຽງປານຳທົ່ງໄຮ່ທົ່ງນານັ້ນລະ. ລະດູການຜະລິດ ເພິ່ນວ່າ ຜະລິດເບິດທຸກສິ່ງທຸກຢ່າງ. ໂອ້ຍ ຜະລິດເນີ້ຍ ຮອດປູຮອດປາພຸ້ນແຫຼະ ບໍ່ແມ່ນຜະລິດຕັ້ງແຕ່ເຂົ້າເນາະ ກໍຄືເວົ້າຫັ້ນແຫຼະເນາະ ກິນເຂົ້າກັບປາມັນກໍແຊບເດ້ພີ່ນ້ອງ. ອັນນີ້ແມ່ນມື້ນີ້ຫັ້ນຖືກຊ່ວງລະດູ ອັນນ້ຳໝອກຕົກ ຫຼືວ່າລະດູໜາວນີ້ຈັກໜ່ອຍເນາະພີ່ນ້ອງ ກໍມີນ້ຳໝອກຕົກລົງມາ ງົວຄວາຍບ່ອນແລ້ວແລ້ວ ອັນນີ້ເພິ່ນກໍຜູກໄວ້ ແລ້ວສະເພາະເຂົ້າກາງເດ້ພີ່ນ້ອງເດີ. ເປັນເຂົ້າກາງ ແລະຖືວ່າແລ້ວເນາະ ງົວຄວາຍກໍສວຍມາ ກໍບໍ່ທັນອອກແຕ່ຄອກແຕ່ແລງ. ຍາມເມື່ອກ່ອນນັ້ນ ຫ້ວຍ ໄດ້ເຮັດຊຸມນອນເດ້ພີ່ນ້ອງເອີຍ ເພາະວ່າເຂົ້ານັ້ນເຮົາໄດ້ຟາດໄດ້ຕີເອົາເນາະ ເຮັດຊຸມນອນ ໂອ້ຍ ອຸ່ນ ຍາມນັ້ນ ຕາມທົ່ງໄຮ່ທົ່ງນາ ມີແຕ່ຊຸມແຫຼ້ວ ບ່ອນມັນອົບອຸ່ນ ໂອ້ຍ ຄັກເດ້ບັນຍາກາດ ຄາວກ່ອນວ່າຊັ້ນຊະ. ດຽວນີ້ກໍໄປຕາມຍຸກຕາມສະໄໝໄຮເທັກຂອງມັນນັ້ນລະເນາະພີ່ນ້ອງເນາະ. ອັນໃດກໍຕາມພີ່ນ້ອງເອີຍ ຕາສິລາລາວມາກໍເພື່ອວ່າຈະຖ່າຍທຳໄປ ເພື່ອເຮັດຂ່າວສານສະເພາະບ້ານສະເພາະເມືອງຂອງພວກເຮົານີ້ລະ ເພື່ອໃຫ້ຮູ້ໃຫ້ເຫັນສະພາບການຂອງບ້ານເຮົາເນາະ ວ່າມັນເປັນແນວໃດແດ່ ຢູ່ບ່ອນໃດມີອັນໃດ ຢູ່ບ່ອນໃດຄືອັນໃດວ່າຊັ້ນເນາະ ເກີດອີ່ຫຍັງຂຶ້ນວ່າ ຕາສິລາລາວຫາກເລາະຖ່າຍທຳໃຫ້ເບິ່ງພີ່ນ້ອງ ເພື່ອເຮັດປະຈຳບ້ານປະຈຳເມືອງຂອງພວກເຮົາເດີພີ່ນ້ອງເດີ. ມີແນວໃດກໍບໍ່ວ່າກັນພີ່ນ້ອງ ກໍຊ່ອຍເຊຍຊ່ອຍແຊໃຫ້ລາວແດ່ ເຖິງແມ່ນວ່າລາວຈະບໍ່ໄດ້ເງິນບໍ່ໄດ້ຄຳກໍຕາມດອກ ເພາະວ່າລາວເຮັດບໍ່ເປັນອັນແນວໝູ່ໄດ້ເງິນຫັ້ນນາ ໄດ້ແຕ່ກຳລັງໃຈຍົກໂປ້ຍົກນິ້ວໃຫ້ລາວ ບາ ລາວກໍດີໃຈເດີ. ເພາະວ່າພວກເຮົານັ້ນບໍ່ແມ່ນຫຍັງພີ່ນ້ອງ ເຮັດເພື່ອສັງຄົມ. ສະນັ້ນແລ້ວເນາະ ລູກຫຼານຢູ່ໃກ້ຢູ່ໄກ ຢູ່ເມືອງໄທເມືອງລາວ ຢູ່ຕ່າງປະເທດ ທາງໃດກໍແລ້ວແຕ່ພີ່ນ້ອງ ຍາດຕິພີ່ນ້ອງ FC ວ່າ ໂອ້ຍ ຍາສິລາເອີຍ ຂ້ອຍຢາກເຫັນເຮືອນຊານບ້ານຊ່ອງ ຢາກເຫັນບ່ອນນັ້ນບ່ອນນີ້ເດ້ ຖ່າຍມາໃຫ້ຂ້ອຍເບິ່ງແດ່ ລາວກໍຊິໄປຖ່າຍທຳມາໃຫ້ເດີພີ່ນ້ອງເດີ. ມື້ນີ້ໄດ້ບັນຍາກາດຍາມມື້ເຊົ້າພີ່ນ້ອງ ທ້ອງຟ້າກໍມືດເນາະ ພາຍ່າງເລາະທົ່ງນາ ຫຼັງຈາກເຂົາເຈົ້າຕັດກົກເຂົ້າແລ້ວ ຍ່າງເລາະເບິ່ງເນາະ ຕາມທົ່ງໄຮ່ທົ່ງນາ ຜູກງົວຜູກຄວາຍຕອນນີ້ຍັງບໍ່ທັນໄດ້ແລ້ວເບິດ ການທີ່ວ່າເກັບກ່ຽວເຂົ້ານາປີ. ນີ້ເຮົາພາເລາະເບິ່ງ ເລາະເບິ່ງຝູງໝູ່ງົວໝູ່ຄວາຍຕາມທົ່ງໄຮ່ທົ່ງນາ ຍາມມື້ເຊົ້າ ເອົາບັນຍາກາດມາຝາກເດີພີ່ນ້ອງເດີ. ໂອ້ ໂອ້ຍ ເຫັນວ່າຄວາຍເຂົາເຈົ້າຂາດແນ່ເນາະ ຄວາຍເຂົາເຈົ້າ ໂອ້ຍ ເຊືອກຂາດ. ຍ່າງໄປ ຍ່າງໄປ ເຂົ້າໄປປ່າກ່ອນ. ມາເກັບຜັກຂະເມັກບັດນີ້. ມື້ນີ້ຊິເຂົ້າໄປຫາເກັບເອົາຜັກຂະເມັກພີ່ນ້ອງ ໄປເບິ່ງຜັກຂະເມັກມັນເປັນຈັ່ງໃດ. ໂອ້ ນີ້ໆໆ ພາມາເບິ່ງ ໂອ້ຍ ຢູ່ປ່າຢູ່ດົງ ຕ້ອງມີຜັກຂະເມັກເນາະ. ນີ້ເດ້ ຜັກຂະເມັກ ໂອ້ຍ ອ່ອນໆ ງາມອີ່ຫຼີ. ໂອ້ໂທ້ ມົດແດງ ໂອ້ຍ ເກັບມາກ່ອນພີ່ນ້ອງ. ຫາເກັບຜັກຂະເມັກ ເກັບຜັກຂະເມັກແຕ່ເຊົ້າ ເຕົາແຊ່ ເຂົ້າປ່າຫາຜັກຂະເມັກ. ພໍແລ້ວ ບໍ່ເອົາຫຼາຍ ຍັງບໍ່ທັນໄດ້ໃຫຍ່ ໄດ້ສ່ຳນີ້. ຖ້າມັນໃຫຍ່ພໍດີ ເມືອໃສ່ຊຸບຫອຍ ໂອ້ຍ ຄັກປານຫຍັງ. ຟ້າວຢາກກິນເຂົ້າກັບປານນັ້ນ. ກັບ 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 ໂອເຄ ໂອເຄ. ໂອ້ໂຫ ສາທຸ ເຂົ້າປ່າເຂົ້າດົງ ແຕ່ເຊົ້າໆ ເຕົາແຊ່ພີ່ນ້ອງເອີຍ. ໂອເຄ ໂອເຄ ຮອດທົ່ງນາແລ້ວ.